ບາຍດີ ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ຕອນປະມານ 16 ໂມງເນາະ. ນີ້ນຸດຊິພາທຸກຄົນໄປຕະຫຼາດ ທຸກຄົນ ໄປຕະຫຼາດໃນບ້ານນີ້ນະ ບໍ່ໄດ້ໄປຈັກເທື່ອຕອນເຊົ້າທຸກຄົນ. ແຕ່ວ່າມື້ນີ້ມີເຊີໄພ ມີອ້າຍຜູ້ໜຶ່ງມາຫາພ້ອມແຫຼະ ແລ້ວກໍຊິພາຍ່າງຊົມຕະຫຼາດບ້ານນຸດນຳທຸກຄົນ. ດຽວໄປເບິ່ງກັນວ່າເປັນໃຜ ແລ້ວກໍໄປເບິ່ງຕະຫຼາດເນາະ ວ່າຕອນນີ້ເປັນແນວໃດ. ຕະຫຼາດໜ້າຝົນເນາະ ຊິເປັນແນວຫຍັງ ຊິເປັນແນວໃດເນາະ ຊິມີຫຍັງຂາຍແດ່ ດຽວໄປເບິ່ງກັນທຸກຄົນ.ຕອນນີ້ເຮົາກໍມາຮອດແລ້ວທຸກຄົນ ບໍ່ໄດ້ມາຕະຫຼາດເຊົ້າ ແບບຕັ້ງແຕ່ມານະ ມາຕະຫຼາດເຊົ້າແຄ່ເທື່ອດຽວ. ດຽວໄປເບິ່ງເນາະ ຕະຫຼາດຊິເປັນແນວໃດ. ກໍກ້ອງຄືມົວໆແທ້. ເຮົາກໍມາເຈີແລ້ວທຸກຄົນ ມາເຈີອ້າຍສອນແລ້ວ. ສະບາຍດີອ້າຍສອນ. ພາອ້າຍສອນເລາະຕະຫຼາດທຸກຄົນ. ຕອນນີ້ບັນຍາກາດແບບຄຶ້ມຟ້າຄຶ້ມຝົນຫັ້ນນະ ຕະຫຼາດເຊົ້າໃນບ້ານ. ອັນນີ້ກໍຄືຄົນໃນບ້ານນີ້ແຫຼະ ຮູ້ຈັກກັນໝົດເລີຍທຸກຄົນ ຄົນໃນບ້ານເຮົາ. ຍັງບອດປີ ກີ້ໄປທຳງານຢູ່ໄທເນາະ. ແມ່ນແຫຼະ. ຄົນຫຼາຍຂະໜາດເລີຍ. ຄົນຫຼາຍ. ຄົນຫຼາຍຂະໜາດເລີຍທຸກຄົນ. ນຸດກໍບໍ່ໄດ້ຄ່ອຍມາເດ້ ເຂົາຈະຂາຍຜ້າ. ບໍ່ຄ່ອຍມາ ບໍ່ໄດ້ມາເຊົ້າຈັກເທື່ອ. ຂາຍຜ້າ ຕິບເຂົ້າກໍມີ ແລ້ວກໍມີຮ້ານເສື້ອຜອກເສື້ອຜ້າເນາະ ທາງໃນ ຂາຍແນວຢູ່ແນວກິນ. ທາງນອກກໍຊິເປັນຊາວບ້ານຂາຍ. ວ່າລາວຢາກກິນກ້ວຍເລີຍ ໝາກໝີ່. ທາງນີ້ບໍ່? ເປັນຕາຢ້ານ. ອັນນີ້ກໍຂາຍຊີ້ນທຸກຄົນ ຫຼາຍໆ. ໂອ້ ໝາກໝີ່ ມີຮອດໄກ່. ດູດນ້ຳມັນຊະ ບໍ່ໄດ້ປູດຖິ້ມ ປູດຖິ້ມໄວ້ທຳມະຊາດ ແຕ່ເຮົາບໍ່ຂາຍແພງດອກ. ນ້ຳມັນຈົນວ່າ ຊື້ຫຍັງ? ນ້ອຍໆ ຊື້ໝາກໝີ່ນຳທຸກຄົນ. ມັນມີຮອດຫວາຍ ໝາກພິກ. ບໍ່ໄດ້ມາດົນ. ຈັກໜໍ່ໄມ້ຫຍັງອັນນີ້ນະ. ໃສ່ໄດ້ໃສ່ ໝາກລຳໄຍກໍມີ. ອ້າຍສອນ ໂອ້ 50 ພັນ. ມີຮອດໜໍ່ໄມ້ ໜໍ່ໄມ້ມີແບບອັນເຜົາແລ້ວກໍບໍ່ເຜົາກໍມີ. ເອົາ ໝາກບວບຍາມນີ້ກໍມີເນາະ. ອັນນີ້ໜໍ່ໄມ້ບົງ. ມີຜັກອັນນີ້ນະ ຜັກແໜ່ ຜັກເໜີ ໜ້ານີ້ໜ້າມະລຳໄຍເນາະ ນະ 10 ພັນກີບ. ໂອ້ ຮູ້ວ່າໜູຢາກໄດ້ກ້ວຍເດ້ທຸກຄົນ. ຜັກສະແຫງງກໍມີ. ໜ້ານີ້ໜ້າມະລຳໄຍ ຊິໄດ້ ຂາຍໄປເລີຍ. ເມືອແມ່ ເມືອແມ່ ຝົນຕົກ. ຜັກໄປເລີຍນະ ຜັກສະແຫງງ ຜັກຫອມບໍ່? ມາເທົ່າໃດນີ້ນະ? ນ້ຳມັນພືດບ້ານເຈົ້ານະ ບໍ່ມີ. ເຄີຍໃຊ້ນ້ຳມັນພືດ ເລິງມັນສຸດຍອດ. ຍຳຮອດໃສ່ເຍີະ ມີແຕ່ໝາກລຳໄຍເນາະ ໜ້ານີ້ ໜ້ານີ້ໜ້າໝາກລຳໄຍ ຫຼາຍໆ. ອັນນີ້ ເທົ່າໃດເດ້ອັນນີ້ນະ? ໝາກລຳໄຍ ໂອ້ຍ ເທົາ ອ້າຍສອນ ເອົາ ເຄີຍກິນບໍ່? ເອົາບໍ່? ນັ້ນແຫຼະ ຈັ່ງວ່າຢູ່ເດ້ ເອົາບໍ່ເທົາ ເຄີຍກິນບໍ່? ລາບເທົາ ເອີ ກ່ອງເທົ່າໃດ? ເອົາໃຈ ກ່ອງເທົ່າໃດນະ? ກ່ອງລະ 5,000 ກີບ ເອົາເລີຍ ສອງ ຊື້ເທົາທຸກຄົນ ໃສ່ກິນ ລາບເທົາກິນ ເອີ ຜູ້ສາວດອກຂາຍ ໜ້ານີ້ນະ ໝາກລຳໄຍນະ ໄດ້ຫຍັງລະ ໄດ້ເທົາແລ້ວ ແນວກິນ ເອີ ເນາະ ສອງກ່ອງ 10,000 ຈະຫາຢູ່ໃສຍາມນີ້ມີ ມີຮອດສາງ ໜ້ານີ້ນະ ໝາກພິກເນາະ ມີແຕ່ໝາກພິກກັບໝາກລຳໄຍຫຼາຍໆ ໜ້ານີ້ນະ ໝາກລຳໄຍຫຼາຍຂະໜາດນີ້. ແຕງໂມກໍຫຼາຍທຸກຄົນ ແຕ່ວ່າບໍ່ຮູ້ວ່າແຕງໂມໄຮ່ ຫຼືວ່າແຕງໂມອັນໃຈແດງເນາະ ໃຈສີຂຽວ. ຝົນກໍຊິຕົກທຸກຄົນ ແລ້ວ ຊື້ພີ່ຊ່າງ ຊື້ພີ່ຊ່າງຊື້ ມາພິກແຕງໂມນີ້ ເອົາມາພິກກະຕ່ານີ້ ຄຳໃສກະຖືມາ ງາມໝາກພິກ ໝາກພິກຫຼາຍໆ ກະທຽມ ກະທຽມ ໝາກເລັ່ນ ເລັ່ນ ໝາກເລັ່ນ ໂອ້ ຊື້ມາຫອມມາຫອມ ຮະ ຊິໄດ້ນະ ຊື້ໄປເລີຍ ລາມ ຂາຍໄປເລີຍ ຕິບເຂົ້າບໍ່? ມີຄົນຮູ້ຈັກໃນບ້ານທຸກຄົນ ຫ້ອງເພີນີ້ນະ 15,000 ຫ້ອງເພີ ຫ້ອງແມ່ຫົກ ຫ້ອງແມ່ຫົກ ໄດ້ 5,000 ອັນນັ້ນນະ ຂາຍໄປເລີຍເຈົ້ານະ ຜັກນີ້ບໍ່? ຂາຍຜັກນີ້ 10 ອັນນີ້ນະ ໄດ້ ຮອດຄອງທຸກຄົນ ມີຮອດກອງທຸກຄົນ ກອງໄປອັນນັ້ນ ເອົາໄປອັນນັ້ນ ອັນເທົ່າໃດນັ້ນນີ້ນະ? 15 ຂອງໃສ່ປາກໍມີນີ້ ເອີ ຕິບເຂົ້າບັກໃຫຍ່ໆ ຕິບເຂົ້າກໍມີເນາະ ເອີ ໜ່ວຍ 15,000 ກີບ ໜ່ວຍ 15,000 ບໍ? ເອີ ແຕ່ຢາກໄດ້ເນາະ ໜ່ວຍ 15,000 ເອີ ຢູ່ກິນຫຼາຍເນາະ ເຮົາຢາກຊື້ກ້ວຍ ເອີ ອັນນີ້ກໍຂາຍຊີ້ນທຸກຄົນ ຈະຊື້ກ້ວຍ ໝາກແດງໃຫ້ ນີ້ໆໆ ໜໍ່ໄມ້ກະແສນ ໜໍ່ໄມ້ກະແສນ ທຸກຄົນ ອັນທີ່ໂນນປູປາຫາ ຈັກມັດເທົ່າໃດ ໂອ້ ຢູ່ພີ້ກໍມີໜໍ່ໄມ້ກະແສນເນາະ ມີຫັ້ນແຫຼະ ແຕ່ບໍ່ຄ່ອຍຫຼາຍເດ້ ໝົດເລີຍ ມັດເທົ່າໃດ? ມັດເທົ່າໃດບໍ່? ມັດ 10,000 ກີບ 10,000 ສະໄໝກ່ອນສ່ຳນີ້ຫັ້ນບໍ່ໄດ້ໄດ້ເດ້ ພໍດີແກງ 10,000 ນະ ໂອ້ ນີ້ກໍປອກໄດ້ໜ້ອຍດຽວເດ້ ບໍ່ພໍບໍ່? ປອກແລ້ວເຫຼືອໜ້ອຍໃດ໋ ຊື້ຕື່ມ ຊື້ຕື່ມຊະ ໄມ້ກະແສນ ເອີ ກະຫຍັງ? ເອີ ແລ້ວໄດ້ ໂອ້ ຊື້ໜໍ່ໄມ້ກະແສນ ຖົງລະ 20 ບໍ່ນັ້ນນະ ສານອັນນີ້ ສອງອັນນີ້ຂອງເພິ່ນ ມາແຕ່ເຊົ້າພຸ້ນ ເອົາເຫຼົ້າບໍ່? ຊື້ເປັນມາ ກ້ອນແຄນກັບສານ ກ້ອນແຄນ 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 ອັນນີ້ອັນຂຽວໆ ກ້ອນແຄນ ເອີ ເອົາໄປແກງບໍ່? ແກງໃສ່ນຳກັນກໍໄດ້ ໃສ່ໜໍ່ໄມ້ກະແສນ ແກງໃສ່ສານເນາະ ໄດ້ ໜໍ່ໄມ້ ເອົາບໍ່? ໜໍ່ໄມ້ກະແສນ ເອົາເບິ່ງກ່ອນ ມີຂາຍຜັກຊີ ມີ ເອົາຊີມໜ້ອຍ ໄປຍິນເດ້ ທາງໜ້າຫັ້ນນະ ກະຢາກບໍ່? ກ່ອງລະ 5,000 ໄປໄໝ? ເຖົ້າ ມັນມາກັບຝົນຕົກ ຂາຍເຂົ້າຈີ່ ເດີ ໂດຍ ໂດຍ ເລາະຕໍ່ທຸກຄົນ ໂອ້ຍ ບໍ່ໄດ້ມາແຕ່ດົນ ບໍ່ໄດ້ມາ ເອົາງ່າຍໆວ່າບໍ່ໄດ້ມາເລີຍນະ ຕັ້ງແຕ່ອັນນັ້ນ. ໝາກນາວ ໝາກນາວ ຊື້ໝາກນາວກ່ອນ. ໄປ ໄປເລາະໄປ. ຍາຍໄປທາງໃດບໍ່ເຫັນເລີຍ. 10,000 210,000. ຈິດໍບໍ່? 20,000. ເອີ ເອົາ ອັນນີ້ 30. ເອີຍ ນຸດກໍເຄີຍຂຸດໄດ໋. ເອົາໄປຖົງບໍ່? ເຄີຍຂຸດຢູ່ໄດ໋. ເອົາໄປຖົງ ບໍ່ ຂຸດເປັນຢູ່ ຂຸດຢູ່ ຂຸດໄດ້ຢູ່. ເອີ ອໍ ອັນນີ້ 10,000 ບໍ່? ເອີ ຈິລໍທຸກຄົນ ທີ່ນຸດເຄີຍໄປຂຸດ ເຄີຍໄປຂຸດຢູ່ໄດ໋. ຂຸດເປັນຢູ່ເນາະ. ເປັນ. ຊື້ຜັກຫອມກ່ອນ. ເທົ່າໃດນະ? ອັນນີ້ເທົ່າໃດນະ? ອັນນີ້ເດ? ໂອ້ ຕົວຫອມປອມນະ ມັດ 5,000 ບໍ່? ເອີ ອັນນີ້ມັດ 5,000. ເອົາສອງຢ່າງເລີຍ. ຜັກສະແງະ ເປັນຜັກຫອມ ຜັກສະແງະ. ຜັກສະແງະ. ຫອມປອມ ບໍ່ແມ່ນ ມັນກໍຕົວນີ້ແຫຼະ. ມັດດຽວບໍ່? ເອີ ຈ່າຍ ນີ້ນະ ໃບນ້ອຍ. ບໍ່ ມີໃບນ້ອຍຢູ່. 10,000 ບໍ່? 10,000 ທຸກຄົນ. ໂອ້ ຍາມນີ້ມັນປູກຍາກເນາະ. ໂອ້ ມີແຕ່ໝາກແຕງ ມະນາວ ໜໍ່ໄມ້ໄລ່ ໝົດແລ້ວ. ຜັກສະແງງທຸກຄົນ. ແຕງກໍມີ. ໜໍ່ໄມ້ກະແສນ ແຂນ ໜໍ່ໄມ້ບົງ. ກອງເທົ່າໃດນະ? ກອງ 10. ອັນນີ້ໝົດແລ້ວບໍ່? ໜໍ່ໄມ້ໄລ່ ໝົດແລ້ວ. ໂອ້ ຂອງແຊບເລີຍເດ້ ໝົດແລ້ວລຽບຮ້ອຍ. ອັນນີ້ອີ່ຫຍັງນະ? ອັນນີ້ອີ່ຫຍັງນະ? ຄານຈອງ. ອໍ ເປັນແນວນີ້ຕິ. ບໍ່ເຄີຍກິນບໍ່? ອໍ ເອີ ໜໍ່ໄມ້ໄລ່. ຂາຍພີເລີ. ເອີ ມັນຕ້ອງກິນກັບອີ່ຫຍັງເນາະ ເຖົ້າ ມັນຕ້ອງໃສ່ອີ່ຫຍັງ? ເອົາໝາກກ້ວຍບໍ່? ໃຫ້ຜູ້ເຖົ້າໄປຕ້ອນ. ເອີ ເອີ ເອົາໝາກກ້ວຍ ຊື້ໝາກກ້ວຍ. ເອົາບໍ່ຢູ່ນະ? ກ້ວຍອັນນັ້ນ ກ້ວຍຫຍັງນະ? ກ້ວຍໄຂ່ຫັ້ນນະ. ອໍ ມັນກ້ວຍຫຍັງ? ເອີ ໄປເບິ່ງທາງໜ້າຄືວ່າມີ. ກູຊິຂາຍໝົດ ກູຈັ່ງໃຫ້ກິນ. ໜ້ານີ້ໜ້າໝາກລຳໄຍ. ຊື້ຫຍັງ? ໄດ້ເທົາ. ມາຢູ່ບ້ານດົນເຈີຄົນຮູ້ຈັກຫຼາຍເດ້ທຸກຄົນ. ລຳໄຍ ມີແຕ່ລຳໄຍເທົ່ານັ້ນເລີຍ. ໃສ່ກ້ວຍ.